ໂຕສອງສາວ ບັດນີ້ຍັງເຫຼືອແຕ່ສອງສາວເນາະ ບັດນີ້ເນາະ. ຍັງເຫຼືອແຕ່ສອງສາວ ໃກ້ຫັ້ນ ເພິ່ນຂຶ້ນໄປເຮັດກິນ. ມີນ້ອງນົກເນາະ. ແລ້ວກໍຜູ້ນີ້ນີ້ ເພິ່ນຍັງບໍ່ເຂົ້າ ເພິ່ນຍັງບໍ່ພ້ອມ. ດຽວຊິສຳພາດເພິ່ນ ອັນເປັນການສ່ວນຕົວ ວ່າເຫິງປານໃດຊິລັກໄກ່ມາສູ່ອ້າຍກິນຫັ້ນນະ. ເວົ້າຫຍອກນ້ອງເພິ່ນທຸກຄົນ ແຕ່ຕອນນີ້ເຮົາຊິຖາມເປັນເທື່ອລະສອງຄົນວ່າຊີ້ຊະ. ອັນນີ້ຖາມນ້ອງສີພັນດອນ ແລ້ວກະນ້ອງໜອມເນາະ. ໜອມແມ່ນບໍ່ຊື່ຫະ? ນ້ອງໜອມ. ນ້ອງໜອມຄົນເດີມບໍ່ ຫຼືໜອມແນວໃດ? ນ້ອງໜອມເບາະ. ນ້ອງ ອ້າຍຢາກຖາມວ່າສະເປັກແບບຜູ້ຊາຍທີ່ນ້ອງມັກຫັ້ນນະ ມັນແມ່ນແບບສະເປັກແບບໃດ? ເຮົາຕັ້ງໄວ້ໃນຄວາມຄິດເຮົາ ເຮົາຕັ້ງໄວ້ຫັ້ນນະ ເຮົາມັກຜູ້ຊາຍແບບໃດ? ຫາບັດຫົວໄດ້ບັດນີ້ໄດ໋. ຫຶ? ນ້ອງມັກຜູ້ຊາຍແບບໃດໃນສະເປັກຂອງເຮົາຫັ້ນນະ ທີ່ຕັ້ງໄວ້ນະ? ນີ້ ເສີມອຍ ມັກແບບໃດ? ມັກຄົນຫຼໍ່ ມັກຄົນສູງ ມັກຄົນຂາວ ມັກໄວລຸ້ນ ມັກໄວລຸ້ນ ຫຼືວ່າມັກຜູ້ໃຫຍ່ ຫຼືມັກອີ່ຫຍັງຫັ້ນນະ? ຕອບບໍ່ໄດ້ຫວາ? ເອົາ ຖາມນ້ອງອັນນີ້ກ່ອນ ນ້ອງສີພັນດອນກ່ອນກໍໄດ້. ບໍ່ຖາມນ້ອງໜອມ. ນ້ອງໜອມມັນຄືຊິຕອບຍາກ ຄືຕອບຍາກແຫຼະ. ເອົານ້ອງອັນນີ້ນະ ສີພັນດອນ ມັກຜູ້ຊາຍແບບໃດໃນຄວາມຄິດ? ໂຕສູງ ໂຕໃຫຍ່ ໂຕອ້ວນ ໂຕຈ່ອຍ? ຖາມຊື່ໆເດີ ມັນຊິໃຫ້ມັກຕົວຈິງເນາະ. ກະວ່າເອົາ ແບບວ່າໃນສະເປັກຂອງເຮົາ ເຮົາທຸກຄົນຕ້ອງມີສະເປັກວາງໄວ້ແມ່ນບໍ່? ເຮົາຕ້ອງວາງໄວ້. ອ້າຍອັນນີ້ວ່າ ຈ່ອຍໆ ກູບໍ່ມັກວ່າຊັ້ນນະ. ອັນນີ້ກໍອ້ວນໂພດ ມີບາງຄົນເນາະ. ແລ້ວນ້ອງມັກຄົນແບບໃດ? ຜູ້ຊາຍແບບໃດ? ມັກລຸ້ນອ້າຍ. ມັກລຸ້ນອ້າຍ. ຮ້ອງເຖົ້າມັນ ອັນຫຍັງກໍ ຮ້ອງເຖົ້າແບບບໍ່ໄດ້. ເອົາແບບລຸ້ນຮ້ອງເຖົ້າເລີຍບໍ່? ບໍ່. ເອົາ ບໍ່ໄດ້ບໍ່ຕົວນັ້ນນະ? ເອົາ ໂອ້ ຢ້ານວ່າເອົາແບບປ່ອຍລອຍແກ້ມນ້ອງໄປລອຍ ບໍ່ໄດ້ບໍ່? ແຕ່ມັນບໍ່ໄດ້ເນາະ. ຫາກມັກເພິ່ນລຸ້ນອ້າຍ ລຸ້ນອ້າຍກວ່າຈັກປີ? ກະປະມານ ປະມານ 17 18 16. ແບບອາຍຸແກ່ຂຶ້ນກວ່າຫັ້ນບໍ່ໄດ້ບໍ່ເນາະ? ປະມານ 20 ປາຍ 20 ຫຼືວ່າ 20 ກວ່າຂຶ້ນເມືອນະ 24 25 ບໍ່ໄດ້ບໍ່? ກະໄດ້ ກະໄດ້. 30 ເດ 30 ເດ ອາຍຸ 30 ປີ. ຖືວ່າ 30 ຍັງແจ๋ວຫັ້ນນະ. ໄດ້ໝົດ ໄດ້ໝົດ. ຊາຍນີ້ 30 40 ເຂົາບໍ່ຢາກໄດ້ກັບຍິງໄດ້. 30 ຍັງແจ๋ວ. 40 ປີເດ ເອົາບໍ່? ໄດ້ບໍ່? ກະວ່າປະມານ ບໍ່ໄດ້ ບໍ່ໄດ້. ແຕ່ວ່າ 30 ລົງມານີ້ຖືວ່າໄດ້ເນາະ. ໄດ້ແມ່ນບໍ່ນ້ອງເອີຍ? ສູງສຸດ 30 ສູງສຸດ 30 ບໍ່? ແມ່ນ ແມ່ນ ສຸດໆເລີຍ. ຖ້າແມ່ນບັ້ງໄຟກໍຂຶ້ນໄປ ມີແຕ່ຊິອວຍລົງມາເນາະ. ອັນນີ້ຄືໃນສະເປັກຂອງນ້ອງຜູ້ນີ້ແມ່ນບໍ່? ອາຍຸນີ້ປະມານສ່ຳນີ້ແມ່ນບໍ່? ອາຍຸປະມານ 30 ລົງມາ ລົງມາຫາ 10 ປີ. ປະມານປາຍ. ລົງມາຫາອາຍຸລື່ນນ້ອງເນາະ ປະມານ 16 15 16 17 ເນາະ. ມັກຄົນອາຍຸ ເທົ່າໃດ? 13. ນ້ອງອາຍຸ 14 ປີ ແລ້ວນ້ອງມັກແຟນອາຍຸຕັ້ງແຕ່ 17 ຫາ 30 ປີ. ຄັນເລີຍໄປກວ່າຫັ້ນແຫຼະ ຖືວ່າ 30 ລະບໍ່ຍັງມັກອີກໃດ໋. ຮະ? ບໍ່ 30 30 ນີ້ຢາກໂຫດໂພດບໍ່? ບໍ່ມັກເລີຍບໍ່? ຜູ້ໃດຂອງເພິ່ນນະ? ເອົາ ວາງໃຫ້ໜ່ອຍລູກພີ່. ໃຜ? ສະແດງວ່າ 30 ປີນີ້ ຢາກພິຈາລະນາຍາກແມ່ນບໍ່? ປະມານ 25 ກໍໄດ້. ປະມານ 25. ໂອ້ ໂທ້ ເອົາແບບຮ້ອງຕູ້ ຮ້ອງຕູ້ ຮ້ອງຕາໂລດນະ ເປັນຫຍັງ? ຕົວກ່ອນ. ອັນນີ້ສະເປັກນ້ອງ ນ້ອງສີພັນດອນນະ ຄືວ່າແຕ່ 17 ເນາະ ຂຶ້ນໄປຫາ 25 ແມ່ນບໍ່? 30 ນີ້ກະພິຈາລະນາຢູ່ແມ່ນບໍ່? ໄດ້ບໍ່ ຫຼືວ່າຈັ່ງໃດ? ອາຍຸຜູ້ຊາຍ 30 ໄດ໋ 30 ຍັງແจ๋ວໄດ໋ນາງ. ໂທ້ ໃຄຈະເຊື່ອວ່ານ້ອງທຸນຫົວອາຍຸມາກແລ້ວ 30 ຍັງແจ๋ວວ່າຊັ້ນ. 30 ຍັງແจ๋ວຢູ່ໃດ໋. ສະແດງວ່າໄດ້ຢູ່ແມ່ນບໍ່? ບໍ່ຮູ້ ບໍ່ຮູ້ຄຳຕອບເລີຍ. ຖືວ່າມັກແຕ່ 25 ຫາ 17 ຫາ 25 ເນາະ ໃນຄວາມມັກ 25 ຫາ 10 25 ຫາ 16. 49 ກໍບໍ່ໄດ້ບໍ່? ຮະ? 49 ກໍບໍ່ໄດ້ບໍ່? ຫຼືຈະໄດ້ແຕ່ 56 ນີ້? 49 ນີ້ຖືວ່າເພິ່ນວ່າເວົ້າຫຍອກ 49 ນີ້ຖືວ່າບໍ່ຢາກໄວເລີຍ ອັນ 56 ແບບນີ້ເລີຍ ປັບໝາກສິບເລີຍເພິ່ນບອກ. ໂອ້ ເວົ້າຫຍອກນ້ອງເບິດທຸກຄົນເອີຍ. ໂອ້ ນ້ອງນີ້ໄມ່ຊອບ 49 ນະ ຊອບແຕ່ 56 ໂອ້ໂຫ ໂຫດ ຖືວ່າໂຫດເກີນຕົວເລີຍນະ ນີ້ ເວົ້າຫຍອກນ້ອງເພິ່ນເດີທຸກຄົນເດີ ນີ້ເຮົາເວົ້າຫຍອກກັນຫຼິ້ນຊື່ໆ. ຈັກອີຫຍັງດອກ ຂ້ອຍກໍບໍ່ເຂົ້າໃຈ ໄດ້ຍິນແຕ່ເຂົາເຈົ້າເວົ້າຫາອັນນັ້ນ 49 56 ຂ້ອຍກໍບໍ່ຮູ້ນະ. ຂ້ອຍກໍເປັນຄົນບ້ານນອກແດ່ທຸກຄົນເອີຍ ເວົ້າຫຍອກເວົ້າໃຍເພິ່ນ. ສຳລັບນ້ອງອັນນີ້ເດ ສາລາ ນ້ອງນອມນີ້ເດ ມັກຜູ້ຊາຍອາຍຸຈັກປີປະມານ? 21 ຫາ 16 17. ອໍ ສະແດງວ່າເອົາແຕ່ 21 ລົງມາຫາ 1 ປີ. ນັບຕັ້ງແຕ່ 21 ປີຫາເທົ່າໃດເກາະ? 16 10 ເປົາ ຈັກລູກຫຼານຂ້ອຍກໍອຶກກະທຶກຢູ່ທຸກຄົນເອີຍ ທາງນັ້ນນະ. ລູກຂ້ອຍໄດ້ຢາກໄປນຳແມ່ບໍ່ຈັກຫັ້ນນະ. ປ້າ ເມື່ອກີ້ນີ້ລູກຂ້ອຍໄຫ້ທຸກຄົນເອີຍ ກໍເລີຍອັນນ່າ ພັກເບກແປັບໜຶ່ງ. ວັນນີ້ມາຕໍ່ເລື່ອງຂອງນ້ອງນອມເພິ່ນ ເພິ່ນວ່າອາຍຸຫາແຕ່ 21 ລົງມາ ມາຫາ 16 ປີ ຢາກໄດ້ຫັ້ນໃດ໋. ສົມມຸດວ່າມີຄົນໃຫຍ່ໆເດ້ ອາຍຸ 30 ມາມັກເຮົາເດ້ຊະ ມາຮັກເຮົາ ມາຈິງໃຈກັບເຮົາ ຊິຮັບເຂົາໄດ້ບໍ່? ອາຍຸປະມານ 30. ມັກເຂົາ ເຂົາກໍມັກເຮົາ. ສົມມຸດວ່າເຂົາເຈົ້າມັກເຈົ້າແຮງນີ້ນະ ເຫັນນະ ເອົາໃຈທຸກຢ່າງນີ້ນະ ແບບເອົາໃຈທຸກຢ່າງຫັ້ນນະ. ກໍບໍ່ເຖິງຂັ້ນວ່າຮ້ອງຕູ້ຮ້ອງປາດອກຫັ້ນນະ. ເຂົາມັກກໍເອົາ ເຂົາມັກກໍເອົາ ສະແດງວ່າຍັງໄດ້ຢູ່ເນາະ ຂໍພຽງແຕ່ວ່າຄວາມຮັກເນາະ ເຮົາມາລົມກັນເຂົ້າໃຈກັນແມ່ນບໍ່? ຖືວ່າເລື່ອງອາຍຸນີ້ບໍ່ສຳຄັນແມ່ນບໍ່? ເທົ່າໃດກໍໄດ້. ຖືວ່າອາຍຸນີ້ເປັນພຽງຕົວເລກແມ່ນບໍ່? ບໍ່ ຂໍພຽງແຕ່ມີ 56 ມານີ້ ອາຍຸພຽງຕົວເລກເລີຍ. 56 ນີ້ກໍເປັນເລກເຜິ້ງນະທຸກຄົນ. ເວົ້າຫຍອກເວົ້າໃຍນ້ອງເບິດທຸກຄົນເອີຍ ເຮັດຈັ່ງໃດ? ສຳລັບຜູ້ບ່າວໂສດເດີ ບໍ່ ມັກນີ້ມັກຜູ້ບ່າວລາວບໍ່ ຫຼືວ່າມັກຜູ້ບ່າວຜູ້ໄທ? ຜູ້ບ່າວຄົນລາວ ມັກຜູ້ບ່າວລາວເທິງ ຜູ້ບ່າວຫວຽດນາມ ຫຼືວ່າຜູ້ບ່າວໄທ ຫຼືວ່າຜູ້ບ່າວທາງຕ່າງປະເທດນີ້ ມັກບໍ່? ມັກແບບໃດ? ມັກຄົນແບບໃດ? ສຳລັບເອົາສອງນ້ອງສາວເລີຍ. ໄດ້ໝົດ ໄດ້ໝົດເຈົ້າຫະ ເຂົາມັກກໍເອົາ ໄດ້ ເຂົາມັກກໍ ອໍ ອັນລະ ສົມມຸດວ່າມີໜຸ່ມໄທ ໜຸ່ມໂສດ ໜຸ່ມໄທເດ້ ຢາກມາຈີບເຮົານີ້ ເຮົາກໍຊິໃຫ້ຈີບບໍ່? ເຮົາຊິມັກເຂົາຢູ່ບໍ່? ໜຸ່ມໄທເດ້ ໜຸ່ມຄົນໄທນະ ຜູ້ບ່າວໄທຫັ້ນນະ ກໍຊິອະນຸຍາດໃຫ້ຈີບຢູ່ບໍ່? ໃຫ້ຈີບ ໃຫ້ຈີບ. ຄັນບໍ່ໂສດລະບໍ່ອະນຸຍາດບໍ່? ແມ່ນ. ຄັນໂສດນີ້ອະນຸຍາດໃຫ້ຈີບມາເລີຍ ໄດ້ໝົດ. ອໍ ຢ້ຳວ່າຂໍພຽງແຕ່ມີ 59 56 ມາ ຂໍພຽງແຕ່ມີ 56 ມາເພິ່ນນະ ຄືວ່າຮັບໄດ້ໝົດນະ. ອັນນີ້ເວົ້າຫຍອກນ້ອງເພິ່ນ ສະແດງວ່າໜຸ່ມໄທກໍມີສິດໄດ້ເນາະ. ອໍ ຖ້າຜູ້ບ່າວທາງຫວຽດນາມນີ້ເຮົາບໍ່ເວົ້າຊະ ເພິ່ນຊິບໍ່ເບິ່ງເຮົາດອກ ເພາະວ່າຄລິບນີ້ມັນຄືຊິບໍ່ໄປທາງຫວຽດນາມ ຄລິບຂອງເຮົາຄືຊິເປັນໄປທາງປະເທດໄທຫຼາຍກວ່າ ແລ້ວກໍພີ່ນ້ອງທາງຄົນລາວຊີ້ຊະ ແລ້ວກໍພີ່ນ້ອງຄົນລາວເຮົາຢູ່ຕ່າງປະເທດ ເທົ່ານັ້ນແຫຼະ. ແຕ່ຄືຊິບໍ່ມີພີ່ນ້ອງທາງຫວຽດນາມ ຫຼືວ່າຂະເໝນດອກພີ່ນ້ອງເອີຍ. ຫຼືວ່າເພິ່ນມັກຜູ້ບ່າວພະມ້າບໍ່? ເວົ້າຫຍອກເພິ່ນເດີທຸກຄົນ ແຕ່ວ່າຜູ້ບ່າວຫຍັງກໍແລ້ວແຕ່ເນາະ ຂໍພຽງແຕ່ມາມັກເນາະ. ຈະເປັນເຖົ້າແກ່ຈີນເພິ່ນກໍຍິນດີໄດ໋ທຸກຄົນ. ຖ້າເປັນເຖົ້າແກ່ຈີນນີ້ກໍເພິ່ນແຮງໂອເຄເດ້ ເວົ້າຫຍອກນ້ອງ. ເຖົ້າແກ່ຈີນກໍມັກບໍ່ ເຖົ້າແກ່ຈີນນີ້? ມັກ. ໂອ້ ມັກເຖົ້າແກ່ຈີນ ມັກແບບຊົງເສຍເລີຍ. ໂອ້ ໂອ້ ເສຍດາຍແຕ່ເຮົາບັດອັນຊົງອີ່ຫຍັງກໍຊົງບ້ານນອກ ບໍ່ເປັນຊົງເສຍຊະທຸກຄົນເອີຍ. ເວົ້າຫຍອກນ້ອງເພິ່ນ. ຖືວ່າຄົນເຮົານີ້ກໍມີຄວາມມັກແຕກຕ່າງກັນໄປ. ນ້ອງເພິ່ນວ່າ ຜູ້ໃດກໍໄດ້ແມ່ນບໍ່? ທາງໃດກໍໄດ້ ບໍ່ໄດ້ຕິວ່າເປັນຄົນຊົນເຜົ່າລາວເທິງ ຊົນເຜົ່າຜູ້ໄທ ຊົນເຜົ່າລາວ ຫຼືວ່າພີ່ນ້ອງທາງຝັ່ງໄທແມ່ນບໍ່? ໄດ້ໝົດ ຂໍພຽງແຕ່ວ່າຈິງໃຈກັບເຮົາແມ່ນບໍ່? ແມ່ນ. ຖາມອີ່ຫຼີ ຄ່າດອງນີ້ແພງບໍ່ທາງນີ້? ໂອ້ຍ ແພງຢູ່ແລ້ວ. ຄ່າດອງແພງບໍ່? ເລີ່ມຕົ້ນເປັນຜູ້ສາວ 50 ລ້ານ. ບໍ່ຮອດເດ້ ຢ່າໄປເທົ່າຕອນຖາມກວນລາວ ໃຫ້ລາວຖາມ ໃຫ້ລາວຖາມນີ້ ໃຫ້ລາວຕອບນະ ຂ້ອຍຊິຖາມລາວ. ທາງນີ້ຫາເຂົາເຈົ້າເອົາກັນນະ ຖ້າຜູ້ເລີ່ມຕົ້ນເປັນຜູ້ສາວນີ້ນະ ບໍ່ແມ່ນແມ່ຮ້າງເດ້ ແລ້ວກໍບໍ່ແມ່ນຜູ້ສາວລູກຕິດອີກນະ ແບບເທົ່າໃດຄ່າດອງທາງນີ້ນະ? ບໍ່ກ່ຽວພໍ່ແມ່. ແລ້ວຢ້ານວ່າເຂົາເຈົ້າເຫັນແບບວ່າ ຄ່າດອງເທົ່ານັ້ນເທົ່ານີ້ ເຈົ້າຢາກໄດ້ ມັນມີຄວາມວ່າຕ້ອງການວ່າ ຢາກໄດ້ຄ່າດອງເທົ່ານັ້ນເທົ່ານັ້ນເທົ່ານັ້ນນະ. ສົມມຸດວ່າມີຜູ້ບ່າວຜູ້ສາວລົມກັນເດ້ ສົມມຸດວ່າລົມກັນ ເອົ້າ ຂ້ອຍດຽວນີ້ຂ້ອຍບໍ່ມີເງິນໃດ໋ ຂ້ອຍຊິແຕ່ງເຈົ້າ ຂ້ອຍມີຢູ່ 10 ລ້ານ 20 ລ້ານ ຊິໄດ້ບໍ່ຫັ້ນນະ? 30 ລ້ານ. ຫຶ? ເທົ່າໃດເກາະ? 30 ນີ້ແລ້ວເລີຍບໍ່? ບໍ່ໄດ້ມີຫຍັງເລີຍບໍ່? ຫຼືວ່າມີຄຳ? ມີ. ມີຄຳບໍ່? ມີບໍ່ຄຳ? ມີ. ຄຳເທົ່າໃດ? ປະມານບາດໜຶ່ງບໍ່ ຫຼືເທົ່າໃດ? ຫຼືວ່າເທົ່າໃດ? ບໍ່ ທາງນີ້ຕ້ອງມີຄຳບໍ່? ຄຳເຮົາໃສ່ຄໍນີ້ນະ ບໍ່ແມ່ນຄຳເວົ້າເດ້. ມີຄຳເນາະ ທາງນີ້ຕ້ອງມີຄຳແມ່ນບໍ່? ຜູ້ໄທນີ້ຂາດບໍ່ໄດ້ບໍ່ຄຳ ຫຼືວ່າແນວໃດ? ບາງຄົນ. ບາງຄົນເດ້ ສົມມຸດອັນບໍ່ມີເດ້ ຄືອ້າຍນີ້ບໍ່ມີຄຳນີ້ເຮັດໄດ້ຊະ ສົງໄສຊິໄດ້ໄປເອົາຄຳປອມໃນຮ້ານນັ້ນແຫຼະມາໃຫ້ ຄຳປອມທີ່ເຂົາເຈົ້າຂາຍເສັ້ນລະ 50 ພັນຫັ້ນນະ ບອກ ໂອ້ ພານະລູກຂ້ອຍທຸກຄົນຍັງແຊວໆຢູ່ ອົດເອົາທຸກຄົນເອີຍ ຢາກເບິ່ງຜູ້ສາວເຮັດໄດ້ຊະ ຢາກລົມເບິ່ງ ເສຍດາຍແຕ່ເຮົາຊື້ໄມບໍ່ທັນ ກໍໄດ້ໄມມາເໜັບໃສ່ໃຫ້ນ້ອງເພິ່ນ ກໍຊິສຽງກໍຊິບໍ່ເຂົ້າຫຼາຍດອກພີ່ນ້ອງເອີຍ. ສະແດງວ່າຄ່າດອງນີ້ກໍ 30 ລ້ານບໍ່? ສູງສຸດເລີຍບໍ່ນີ້ນະ? ມີງົວ ມີງົວບໍ່? ມີຄວາຍບໍ່? ມີບໍ່? ມີ. ມີຄວາຍຫຼືມີງົວ? ງົວກັບ ງົວຄວາຍກໍມີຄືກັນ. ງົວກໍ ງົວ ຄວາຍ ມີໝົດສອງ ງົວກໍມີ ຄວາຍກໍມີ. ແຕ່ງຈູແຕ່ງມືນະ. ບໍ່ຮູ້ ບັດແຕ່ງມືເດ້ ເຄີຍເຫັນບໍ່ແຖວນີ້ ເຂົາເຈົ້າເອົາແຕ່ງມືເຮືອນໂຜນະ. ແຕ່ງຊູມັນກໍຈະຖືກແນວວ່າ ບໍ່ແຕ່ງ ແຕ່ງມືນີ້ແພງບໍ່? ແຕ່ງມືນະ ແພງ. ປາດ ເທົ່າໃດແທ້ແຕ່ງມືນະ? ຫຶ? ບາງທີຜູ້ບ່າວເດ້ ເລັງໄວ້ລາວວ່າ ຖ້າຂ້ອຍມີຫ້າຫົກແລ້ວນະ ລາວວ່າ ແຕ່ເງິນນີ້ມັນບໍ່ພໍແລ້ວ ລາວວ່າ ດຽວນີ້ນະ ເຮັດແນວໃດດຽວນີ້ນະ ເລື່ອງຄວາມຕ້ອງການຕອນນັ້ນມີອັນນັ້ນ ອັນນັ້ນແຫຼະ ລາວວ່າ ສະເປັກຂອງນ້ອງຫ້າຫົກນະມີແລ້ວ ລາວວ່າ ແຕ່ວ່ານັ້ນເດ້ ເລື່ອງເງິນນີ້ເດ້ ຊິມາແຕ່ງນະ ສົມມຸດວ່າຢາກເມືອໄປຢູ່ເຮືອນຜົວເດ້ຊະ ເຂົາເຈົ້າຢາກເມືອ ເອົາເມືອຢູ່ເຮືອນເຂົາເຈົ້າເດ້ ເອົາເມືອເຮືອນຜົວ. ບໍ່ເມືອ. ບໍ່ເມືອ ບໍ່ວ່າຊິບໍ່ເມືອ. ຊູຢ່າງດຽວ ບໍ່ໃຫ້ເມືອ ບໍ່ເມືອ. ບໍ່. ສະແດງວ່າທາງນີ້ ບໍ່ ທາງນີ້ເຂົາເຈົ້າມາເອົາເມຍ ເອົາເມຍນີ້ ອັນ ສ່ວນຫຼາຍກໍຈະຜູ້ຊາຍມາສູ່ເອົາບໍ່? ແມ່ນ. ມີແຕ່ເຄີຍສູ່ ມີແຕ່ເຄີຍສູ່. ໂອ້ ຂ້ອຍເປັນເຄີຍສູ່ແທ້ນີ້ລະເບີດ ເພາະລະເບີດບ້ານເໜືອບ້ານໃຕ້. ແຕ່ງ ຜູ້ແຕ່ງສູ່ ຜູ້ແຕ່ງ ເອົາ ແຕ່ງເມືອນີ້ຄືຊິແພງເນາະ. ແຕ່ງເມືອກໍມີ. ຄັນແຕ່ງສູ່ນີ້ຊິບໍ່ແພງປານໃດແມ່ນບໍ່? 30,000. ບໍ່ ອັນ ອ້າຍຢາກຖາມວ່າ 30 ລ້ານນີ້ເຮົາຖອກໃຫ້ໝົດເລີຍບໍ່? ເວລາແຕ່ງນະ ຫຼືວ່າຕິດໄວ້ນຳ ຫຼືວ່າຄ້າງ ຄ້າງ ຈັກເຄິ່ງໜຶ່ງ ຈັກ 15 ເນາະ ສົມມຸດ 30 15 30 ລ້ານ ເຮົາຖອກ ເຮົາຖອກ 15 ລ້ານກ່ອນບໍ່ໄດ້ບໍ່? ບັດເຮົາມີ ຈະຖອກໝົດປະມານນີ້ນະ. ບັດເຮົາມີເຮົາຈັ່ງໃຫ້ບໍ່ໄດ້ບໍ່? ບໍ່ຮູ້. ບໍ່ຮູ້ອີກ ຕົວນີ້ກໍໄດ້ ຕະດັງ ແລ້ວບໍ່ແມ່ນເດ້ ພາສາຜູ້ໄທ ໄປຫຼົງຄຳເວົ້າແລ້ວ ອັນນັ້ນມັນເປັນລາວເທິງທຸກຄົນ ອັນນີ້ຊົນເຜົ່າຜູ້ໄທ ຫຼືວ່າສາວຜູ້ໄທນີ້ບໍ່ຜິດຫວັງແນ່ນອນເດ້. ສະແດງວ່າຄັນວ່າມາສູ່ນີ້ ຄ່າດອງຊິຖືກລົງເນາະ. ສະແດງວ່າ ບໍ່ແພງ. ຄັນອັນເອົາເມືອນີ້ ແພງຂຶ້ນໜ້ອຍໜຶ່ງແມ່ນບໍ່? ອັບເກຣດຂຶ້ນ ແຕ່ວ່າເສຍດາຍ ໄອ້ໜຸ່ມເຮົາເທື່ອພັດ ໄດ້ຍິນກິ່ນນີ້ລະ ໄອ້ໜຸ່ມເຮົາມັນມີແຕ່ 49 ພັດ. ນ້ຳແຂງກໍມີ ນ້ຳແຂງ ແນ່ ບໍ່ກ້າບໍ່? ເປັນຈັ່ງໃດນີ້? ເອົາມາໂລດ ເອົາມາ ເອົາໄໝ ສາວເພັດສະໝອນ ສາວຫຍັງເກາະ ລະມອນບໍ່? ສາວລະມອນ. ລາວມັກຫ້າຫົກພຸ້ນໃດ໋ນີ້ນະ ຄົນນີ້ນະ. ຍັງຫ້າຫົກ. ຢ່າປາກ ຢ່າປາກ ມັນເປັນທຳມະຊາດ. ສົມມຸດວ່າອັນອ້າຍໜຸ່ມເຮົານີ້ຫັ້ນມີແຕ່ 49 ເງິນກໍໜ້ອຍ ຈັກຊິມີໂອກາດໄດ້ຢູ່ບໍ່ ມາເປັນເຂີຍສູ້ເອົາ ເຂົາເຈົ້າເຂົາໄລ່ໜີນີ້ນະ. ອັນນີ້ສຳລັບອັນຜູ້ສາວທາງນີ້ເນາະ. ອ້າວ ມາໃໝ່ ມາໃໝ່ໄດ໋ ມາໃໝ່ໄດ໋ນີ້ ມາໃໝ່ໄດ໋ນີ້ ມາໃໝ່ແລ້ວກໍຊິ ເອົ້າ ມາໃໝ່ບັດນີ້ ເອົ້າ ໂອ້ ມາບັດນີ້ ເຕັມຈໍແລ້ວໄດ໋ ມາບັດນີ້ນະ. ເປັນໄດແລ້ວລະບໍ່ເຮັດກິນນະ ນ້ອງ ນ້ອງຟ້າໃສ? ຍັງ. ຈະບອກວ່າຈະເທ ຟ້າໃສ ເທລົງຫັ້ນບໍ່? ຟ້າໃສແຕ່ເດືອນມືດບໍ່? ໂອ້ຍ ຜູ້ບ່າວກໍມາຂາຍນ້ຳອັດລົມກໍໄດ້ທີ່ໂດນບໍ່ ດີແຕ່ມັນບໍ່ປູດໃສ່ໜ້າຂ້ອຍເນາະ. ປູດໃສ່ໜ້າຜູ້ສາວແຫຼະ. ເອີ ປູດໃສ່ໜ້າຜູ້ສາວກໍຊິອັນນັ້ນຢູ່ເນາະ. ແຮງໜັກເລີຍ ໜັກໄປໜ້າແລ້ວເນາະເຈົ້າເນາະ. ເອີຍ ມີແຕ່ຜູ້ສາວງາມໆ ທຸກຄົນ. ແນ່ ມາອີກແລ້ວນາງເອກເຮົາອັນນັ້ນນະ ບໍ່ວ່າຊິເຮັດໃຫ້ໄຟໄໝ້ໝໍ້. ຍ່າງປາ ຍ່າງປາບໍ່? ເພິ່ນຍ່າງປາບໍ່? ເພິ່ນປີ້ງປາບໍ່? ປີ້ງ ບໍ່ໄດ້ຍ່າງ. ຄັນຍ່າງຕ້ອງຕາກແດດ. ແມ່ນ. ເອີ ຍ່າງໃສ່ໄຟແດ່ເນາະ. ຍ່າງຕາກແດດບໍ່? ຍ່າງປາ ເອີ ຍ່າງປາແລ້ວຕາກແດດ ຫຼືວ່າໃສ່ໄຟອ່ອນໆ. ຕົກນ້ຳງາມແທ້. ໃສ່ໄຟອ່ອນໆ. ນ້ອງເຈົ້າຫາ ເອົາຂະໜົມໃຫ້ນ້ອງກິນນະ ເອົາ ໃຫ້ໂລດນ້ອງຫາ. ເດັກນ້ອຍມາພີ້ກໍເອົາໃຫ້ເຂົາເຈົ້າກິນແນ່ລະ. ເອົາເລີຍ ເອົາມາກິນລະແມ່ ອັນນີ້ຮະ ເອົາມາ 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 ຂະໜົມນີ້ເອົາມາ. ອໍ ໂຕ ຜູ້ສາວຄົນລະລາວຢາກ ເຈົ້ານະ ອັນນັ້ນ ຕັ້ງພາແຕ່ເຂົາເຈົ້ານັ່ງລົມຊື່ໆເນາະ. ຂະໜົມກໍບໍ່ບອກໃຫ້ກິນ ໃຜຊິກ້າກິນເນາະ. ໂອ້ຍ ເຂົາເຈົ້າເວົ້າວ່າແນວນີ້ ເຈົ້າວ່າໃຫ້ອ້າຍກິນກ່ອນ. ອັນລະເທາະນີ້ ນີ້ນະ ເອົາເທາະອອກຕົວໃດເດີ ຕົວນີ້ນະ. ເຂົາເຈົ້າ ຈະໃຫ້ອ້າຍກິນກ່ອນ ກິນໃນທ້ອງ ຢາກໃຫ້ອ້າຍກິນກ່ອນຊິຊະ. ອ້າຍບໍ່ກິນ ນ້ອງກໍບໍ່ກ້າກິນ. ກິນໂລດ ຊື້ມາກິນ ກິນໂລດ. ທຸກຄົນນະ ທີ່ວ່າເລັງສາວຜູ້ໄທນີ້ ກໍຄືນ້ອງໜອມ ແລ້ວກະນ້ອງສີພັນດອນນີ້ ຕ້ອງມີເງິນ 30 ລ້ານເດ້ ຄວາຍໂຕໜຶ່ງ ງົວໂຕໜຶ່ງ ຄຳບາດໜຶ່ງ ປະມານນັ້ນແຫຼະ. ບໍ່ໄດ້ບໍ່? ໂອ້ ຮອດຄ່າດອງເນາະ ເຈົ້າລົມເນາະ. ໄປຮອດຄ່າດອງແລ້ວໄດ໋ຂ້ອຍໄດ໋. ຄ່າດອງແລ້ວ. ບາດນີ້ ຂ້ອຍຫາກໍ ເພິ່ນວ່າ ແຕ່ງຍັງບໍ່ທັນແລ້ວ. ບາດນີ້ອີກໄດ໋ ຕ້ອງມີມາດຕະຖານ ຄືຕ້ອງ 5 6 ຂຶ້ນໄປ. ເອີ ຍາວ. ເອີ ຄັນ 49 ແລ້ວຖືວ່າຢາກບາຍບາຍ ມີ 50 ລ້ານກະບາຍບາຍ ເພິ່ນອັນນີ້ໄດ໋ ເພິ່ນບໍ່ຊອບຫັ້ນນະ. ເວົ້າຊິໄດ້ ເພິ່ນເວົ້າຢອກນ້ອງເພິ່ນທຸກຄົນເອີຍ. ກໍຖືສະແດງວ່າຄລິບນີ້ມີຄຳຕອບແລ້ວສຳລັບໜຸ່ມໂສດ ເພິ່ນວ່າໜຸ່ມໄທກໍຮັບໄດ້ ໜຸ່ມລາວກໍຮັບດີ. ພຸ້ນ ບາງຮອດໜຸ່ມຂະເໝນກໍຍັງເອົາເພິ່ນວ່າ. ເວົ້າຢອກເພິ່ນທຸກຄົນເອີຍ. ກິນ ກິນ ກິນນ້ອງ. ປ້າ ສະອອນນ້ອງເພິ່ນໃຊ້ໄອໂຟນ 17 ໂປຣແມັກ. ໃຫ້ເບິ່ງນະ ໃຫ້ເບິ່ງປານະ. ແມວກິນໝົດແລ້ວເດ້ ວ່າ ເອີ ເອົາ ມານັ່ງລະແມ່ ນັ່ງ ມາ ມານັ່ງ ນັ່ງ ນີ້ ຍັງຄ່າດອງຜູ້ນີ້ ຜູ້ນີ້ນະ ຄືຊິອັນນັ້ນແຫຼະ ຄືຊິບໍ່ໄດ້ຄ່າດອງແລ້ວ ຂ້ອຍເບິ່ງນະ. ຊິເອົາເມືອແລ້ວບໍ່? ຊິເອົາເມືອເລີຍຜູ້ນີ້ນະ ເອົາເມືອເປັນແມ່ບ້ານແມ່ເຮືອນ. ເນາະ ທຸກຄົນເນາະ ຜູ້ນັ້ນກໍເປັນຢູ່ ເພິ່ນນະແມ່ບ້ານ ເພິ່ນວ່າ ເຈົ້າຢ່າດູຖູກຂ້ອຍໄດ໋ອ້າຍ ລາວວ່າ. ຂ້ອຍຕີປາ ອັນປາຕາຍນີ້ກໍລາວວ່າຂ້ອຍປີ້ງ ມັນຍັງຫຼຸດ ແລ້ວຂ້ອຍກໍຕີອີກ ມັນຕາຍອີກ. ນ້ອງຟ້າ ນ້ອງຟ້າ ຄົນງາມທຸກຄົນເອີຍ. ອ່ະ ເພິ່ນຟັງແຕ່ບ່າວນີ້ເວົ້າຈົນຄໍແຫ້ງແລ້ວ ຍັງບໍ່ທັນເວົ້າ. ຕໍ່ອີກຄລິບໜ້າທຸກຄົນ ວ່າຊິຖາມນ້ອງກ່ຽວກັບເລື່ອງໃດຫັ້ນນະ. ໂອເຄເດີ ໂອເຄເດີ. ສາວຈົນເມື່ອຍ.